ສະບາຍດີທີມງານທັງໝົດທຸກຄົນເນາະ. ຊ່ວງນີ້ກໍບໍ່ໄດ້ໄປໄດ້ມາທາງໃດ ແຕ່ວ່າອາກາດຮ້ອນຫຼາຍພີ່ນ້ອງ. ຊ່ວງນີ້ກໍເປັນລະດູເຮັດນາ ແລ້ວກໍຝາກເຖິງທີມງານເຮົາເນາະ ແຕ່ວ່າເຮົາກໍເປັນຫ່ວງເປັນໃຍຄືເກົ່າເນາະ ເພາະວ່າຍັງຢາກຖ່າຍຄລິບເລັກໆນ້ອຍໆໃຫ້ທີມງານເຮົາເຫັນເນາະ ວ່າເວົ້າແປງໄປທາງໃດຄືບໍ່ລົງຄລິບ. ແຕ່ວ່າຊ່ວງສົງການມານີ້ກະສ່ວນມາກກະຢູ່ເຮືອນ ແລ້ວກະອອກສວນ ເພາະວ່າມັນບໍ່ໄດ້ສູ່ລົງຄລິບ ເພາະວ່າບໍ່ສະບາຍເນາະ ບໍ່ສະບາຍຍ້ອນວ່າມັນສະພາບອາກາດ ເຮົາກໍບໍ່ໄດ້ໄປຖ່າຍທາງໃດເນາະ. ໂຕນີ້ຢາກຝາກເຖິງທີມງານເຮົາເນາະ ວ່າໂຕນີ້ກໍຢູ່ເຮືອນ ເພາະວ່າຊິເອົາພາບເລັກໆນ້ອຍໆໃຫ້ພີ່ນ້ອງເຮົາເຫັນ ຫຼືວ່າ FC ຜູ້ຕິດຕາມເກົ່າຕິດຕາມໃໝ່ເນາະ ທາງພີ່ນ້ອງຊາວໄທເຮົາ ຫຼືທາງຕ່າງປະເທດເນາະ ຊິຖ່າຍບັນຍາກາດອອກໄປສວນເລັກໆນ້ອຍໆໃຫ້ພີ່ນ້ອງເບິ່ງເນາະ. ໄປເບິ່ງນຳກັນເນາະພີ່ນ້ອງເນາະ ເພາະວ່າເຮົາຊິຖ່າຍໃຫ້ພີ່ນ້ອງເຫັນ ເພາະວ່າຫຼາຍວັນແລ້ວບໍ່ໄດ້ລົງຄລິບເນາະ. ໄປຕິດຕາມເບິ່ງນຳກັນພີ່ນ້ອງ ໄປ. ຝົນຕົກ ຝົນຕົກພີ່ນ້ອງ ຝົນຕົກແຮງ ແຂວງຄຳມ່ວນເນາະ ແຮງພໍສົມຄວນເດ້ພີ່ນ້ອງ. ຕົກມານີ້ກໍໄດ້ເກືອບຊົ່ວໂມງແລ້ວນີ້ເນາະ. ສະບາຍດີເໝິດທຸກຄົນເນາະ ຍັງພາບທີມງານເຮົາເນາະ ທີ່ວ່າອອກມາສວນ ກະໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງໄດ້ເຫັນ. ອາກາດຮ້ອນຫຼາຍພີ່ນ້ອງ ອອກມາກິນເຂົ້າສວນ ແລ້ວກໍເລີຍຖ່າຍໃຫ້ພີ່ໃຫ້ນ້ອງເຮົາໄດ້ເຫັນ. ມັນບໍ່ມີເວລາແດ່ ກໍບໍ່ໄດ້ໄປສົງການ ບໍ່ມີຄລິບໃຫ້ພີ່ໃຫ້ນ້ອງໄດ້ເຫັນ. ໂຕນີ້ກໍມະມ່ວງແຂນນາງກົ້ນເງນນີ້ ເປັນໄວ ຕົ້ນເຕ້ຍໆ ພີ່ນ້ອງ. ຖ້າມີດິນຫຼາຍລະປູກໄວ້ນີ້ໄດ້ກິນໄວ ພັນເຕ້ຍນີ້. ປ້າ ມະມ່ວງ ມະມ່ວງນີ້ພັນເຕ້ຍ ເປັນໝາກໄວ ປີປາຍໄດ້ກິນມະມ່ວງເນາະ. ມະມ່ວງນ້ອຍ. ປອກໜໍ່ນີ້ເດ້ ໜໍ່ໂຕມັນນັ່ງ. ອັນນີ້ໝໍ້ເຝີ ກິນເຝີກ່ອນ ແກງໜໍ່ໄມ້ພ້ອມ. ອອກມາສວນວັດປ່າເນາະ ອອກມາກິນເຂົ້າປ່າເນາະ. ມື້ນີ້ກໍແກງໜໍ່ໄມ້ ທີ່ວ່າໜໍ່ໄມ້ກໍຫາຍາກ ແຕ່ວ່າມາເບິ່ງເນາະ ມາເບິ່ງປ່າເບິ່ງ ມັນຮ້ອນຫຼາຍພີ່ນ້ອງ ຢູ່ເຮືອນອາກາດ ແປະໜ້າດົງພຸ້ນລະພີ່ນ້ອງ ເຫັນບໍ່ສວນ. ໜໍ່ໄມ້ກຳລັງອອກພີ່ນ້ອງ ຫາຍາກເດ້ໜໍ່ໄມ້ ໜໍ່ໄມ້. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຝາກເຖິງພີ່ນ້ອງທີມງານເຮົາ ຫຼືວ່າທາງຜູ້ຕິດຕາມເກົ່າຕິດຕາມໃໝ່ເນາະ. ຂໍໂທດຂໍອະໄພພີ່ນ້ອງ ເພາະວ່າຄລິບນີ້ກໍບໍ່ມີຫຍັງຫຼາຍ ເພາະວ່າໄດ້ອັບເດດສະຖານະການໃຫ້ພີ່ໃຫ້ນ້ອງເຫັນ ເພາະວ່າບ່າວແປງຍັງຊິໄປຖ່າຍເນາະ ແຕ່ວ່າຍັງບໍ່ສະບາຍເນາະ ຍັງເປັນຫ່ວງທີມງານເຮົາ ແລ້ວກໍໄດ້ແຈ້ງທີມງານເຮົາເນາະ. ຄລິບນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ ເພາະວ່າຖ່າຍເລັກໆນ້ອຍໆໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ອັບເດດສະຖານະການ. ຄລິບໜ້າຄລິບໃນພົບພໍ້ກັນໃໝ່ ຮັກແພງກັນຄືເກົ່າເດີພີ່ນ້ອງເຮົາເນາະ. ໄປກ່ອນພີ່ນ້ອງເນາະ ຂໍຈົບຄລິບນີ້ກໍໄດ້ເນາະ ໄປກ່ອນ. ອັນນີ້ກ້ວຍຕີບຈັດນີ້ເດ້.